ທາເຄລຸ ສູ້ເພື່ອປະເທດລາວ ທີ່ຈະຂຶ້ນຊົກມວຍກັບລົດຖັງໃນວັນທີ 23 ເດືອນ 3 2025 ທີ່ຈະມາເຖິງນີ້. ເຖິງເວລາສັນຍາຂອງລູກຜູ້ຊາຍ ທາເຄລຸ ພົບກັບລົດຖັງ ສຶກການແຂ່ງຂັນວັນ 172 ທີ່ຍີ່ປຸ່ນໃນວັນທີ 23 ເດືອນ 3 ປີ 2025 ທີ່ຈະມາເຖິງນີ້. ກ່ອນຂຶ້ນຊົກໄຟນີ້ກັບລົດຖັງ, ທາເຄລຸໄດ້ໃຫ້ບົດສຳພາດຕໍ່ນັກຂ່າວວ່າ ເງິນຄ່າຕົວຂອງຂ້ອຍທັງໝົດທີ່ຈະໄດ້ຈາກການຂຶ້ນຊົກມວຍກັບລົດຖັງໄຟນີ້ ແມ່ນຈະເອົາມາຊ່ວຍເຫຼືອການເຮັດໂຮງຮຽນທີ່ປະເທດລາວ. ນອກຈາກນີ້, ຂ້ອຍສາມາດນັອກລົດຖັງໄດ້ ຫຼື ບໍ່ໄດ້ກໍຕາມ, ເງິນທັງໝົດທີ່ຂ້ອຍໄດ້ແມ່ນຈະສົ່ງມອບໃຫ້ພີ່ນ້ອງຊາວລາວ ເພື່ອສ້າງໂຮງຮຽນໃຫ້ກັບເດັກນ້ອຍເຂົ້າເຖິງການສຶກສາໄດ້ຫຼາຍຂຶ້ນ ແລະ ໃຫ້ຫຼາຍທີ່ສຸດ. ຫຼັງຈາກຂ່າວນີ້ໄດ້ເຜີຍແຜ່ອອກໄປທົ່ວໂລກ, ກໍຕ່າງພາກັນຊົມເຊີຍມິສເຕີ ທາເຄລຸ ຢ່າງຫຼວງຫຼາຍທີ່ມີນ້ຳໃຈ, ແນວຄິດທີ່ດີ. ຂາດບໍ່ໄດ້ແທ້ໆ ກໍແມ່ນພີ່ນ້ອງຊາວລາວທົ່ວປະເທດ ຕ່າງກໍພາກັນລຸ້ນຊົມເຊຍທາເຄລຸແນ່ນອນໃນໄຟນີ້ ແລະ ຂ້ອຍກໍເຊື່ອວ່າຄົນລາວເກືອບທົ່ວປະເທດທີ່ມີລົດຖັງເປັນໄອດອລ. ແຕ່ໃນໄຟນີ້ຂ້ອຍເຊື່ອວ່າພີ່ນ້ອງຊາວລາວຈະພາກັນແຫ່ຊົມເຊີຍໃຫ້ກຳລັງໃຈທາເຄລຸ ຫົວໃຈລາວຄົນນີ້ຢ່າງແນ່ນອນ. ບອສ ຊາຕີ ຜູ້ກໍ່ຕັ້ງ, ປະທານ ແລະ CEO ວັນ ປະກາດຂ່າວໃຫຍ່ໃຫ້ກັບແຟນມວຍທົ່ວໂລກໄດ້ເຮ ໂດຍຕຽມຍົກທັບວັນກັບໄປຈັດການແຂ່ງຂັນທີ່ປະເທດຍີ່ປຸ່ນເປັນເທື່ອທີສີ່ ໂດຍມີຄູ່ຢຸດໂລກລະຫວ່າງຊຸບເປີສະຕາຄິກບັອກຊິງເຈົ້າຖິ່ນຢ່າງທາເຄລຸ ທີ່ຈະດວນກັບມິສເຕີລົດຖັງ ຈິດເມືອງນົນ ພາຍໃຕ້ກະຕິກາຄິກບັອກຊິງ ລຸ້ນພາຍເວດ 125 ຫາ 135 ປອນ ຊຸບເປີໄຟท์ຫ້າຍົກໃນສຶກວັນ 172 ຊຶ່ງກຳນົດການຈັດຂຶ້ນໃນວັນອາທິດທີ 23 ເດືອນ 3 2025 ທີ່ຈະມາເຖິງນີ້ ທີ່ສະໜາມໄຊຕາມະຊຸບເປີອາຣີນາ ປະເທດຍີ່ປຸ່ນ. ໃນຕອນເຊົ້າວັນຈັນ ໃນວັນທີ 16 ທັນວາ 2024 ທີ່ຜ່ານມາ ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ, ວັນແຊມປຽນຊິບ ອົງກອນສິລະປະການຕໍ່ສູ້ທີ່ຍິ່ງໃຫຍ່ທີ່ສຸດໃນໂລກ ຈັບມືກັບຢູເນັກ ໜຶ່ງໃນຜູ້ນຳແພລດຟອມສະຕຣີມມິງວິດີໂອ ໄດ້ຮັບຄວາມນິຍົມສູງທີ່ສຸດໃນປະເທດຍີ່ປຸ່ນ ປະກາດສຶກວັນ 172 ຊຶ່ງຈະຈັດຂຶ້ນທີ່ໄຊຕາມະຊຸບເປີອາຣີນາ ໃນວັນທີ 23 ມີນາ 2025 ທີ່ຈະມາເຖິງນີ້. ໂດຍຄູ່ເອກນຳແມ່ນທາເຄລຸ ທີ່ຈະເປີດສາກແລກເດືອດກັບມິສເຕີລົດຖັງ ພາຍໃຕ້ກະຕິກາຄິກບັອກຊິງລຸ້ນພາຍເວດ ຊຸບເປີໄຟท์ຫ້າຍົກ ຫຼັງກ່ອນໜ້ານີ້ແມ່ນທັງຄູ່ໄດ້ເຈີກັນມາແລ້ວໃນສຶກວັນ 165 ເມື່ອຊ່ວງຕົ້ນປີທີ່ຜ່ານມາ, ແຕ່ເນື່ອງຈາກຝ່າຍນັກຊົກຈາກຊາວໄທຢ່າງຊຸບເປີສະຕາຢ່າງລົດຖັງມີອາການເຈັບ ຈຶ່ງໄດ້ຖອນຕົວໄປ. ຕະຫຼອດເວລາທີ່ຜ່ານມາ ທັງຄູ່ຕ່າງກໍສະແດງອາການຢ່າງຊັດເຈນວ່າຕ້ອງການດວນກັນ, ຊຶ່ງບິກບອສ ຊາຕີ ເຮັດໃຫ້ຄວາມຝັນຂອງທັງຄູ່ ແລະ ແຟນມວຍທົ່ວໂລກທີ່ກຳລັງຈະເປັນຈິງແລ້ວໃນເທື່ອນີ້. ໃນສຶກການແຂ່ງຂັນ ສຶກວັນ 172 ຖືວ່າເປັນການກັບມາຈັດການແຂ່ງຂັນເທື່ອນີ້ເປັນເທື່ອທີສີ່ທີ່ປະເທດຍີ່ປຸ່ນ, ໂດຍມີບອສ ຊາຕີ ປະທານ CEO ຂອງວັນແຊມປຽນຊິບ ໄດ້ໃຫ້ບົດສຳພາດຕໍ່ນັກຂ່າວວ່າ ວັນແຊມປຽນຊິບໄດ້ມາຢ້ຽມຢາມປະເທດຍີ່ປຸ່ນເທື່ອນີ້ເປັນເທື່ອທີສີ່, ຂ້ອຍຮູ້ສຶກຕື່ນເຕັ້ນທີ່ຈະໄດ້ນຳສະເໜີລາຍການແຂ່ງຂັນຄິກບັອກຊິງທີ່ໃຫຍ່ທີ່ສຸດໃນປະຫວັດຕິສາດ ທີ່ຈະໄດ້ຈັດຂຶ້ນທີ່ໄຊຕາມະຊຸບເປີອາຣີນາ. ທາເຄລຸຄືຄິກບັອກຊິງ ມີທັກສະນະຄິກບັອກຊິງລະດັບໂລກ ແລະ ຈິດວິນຍານນັກສູ້ອັນເປັນໜ້າຍົກຍ້ອງທີ່ສຸດ, ສ່ວນລົດຖັງຄືນັກຊົກຊຸບເປີສະຕາທີ່ດີທີ່ສຸດໃນປະເທດໄທ, ໄດ້ຮັບຄວາມນິຍົມສູງທີ່ສຸດໃນຕອນນີ້, ເປັນໜຶ່ງໃນນັກມວຍທີ່ຍິ່ງໃຫຍ່ທີ່ສຸດແຫ່ງປີກໍວ່າໄດ້. ໂດຍລົດຖັງທີ່ເຄີຍໃຫ້ສັນຍາລູກຜູ້ຊາຍກັບນັກຊົກແດນສະມູໄລວ່າ ເຮົາສອງຄົນພ້ອມແລ້ວທີ່ຈະຊົກກັນ ແລະ ຄວາມມຸ່ງໝັ້ນໃນສຶກນັດຢຸດໂລກໃນຄັ້ງນີ້. ທຸກຄົນລໍໄຟນີ້ມາເປັນປະມານປີໜຶ່ງ. ຂ້ອຍເອງກໍຢາກພົບກັບເຈົ້າ ທາເຄລຸ. ຂ້ອຍຄິດວ່າເປັນເວລາທີ່ເໝາະສົມທີ່ສຸດທີ່ສອງຄົນເຮົາຈະໄດ້ເຈີກັນ ແລະ ເຖິງເວລາທີ່ເຮົາຕ້ອງໂຊສັກກະຍະພາບຂອງເຮົາອອກມາໃຫ້ຄົນທົ່ວໂລກໄດ້ເຫັນ. ຂ້ອຍຄິດວ່າທາເຄລຸເປັນຄົນທີ່ມີຫົວຈິດຫົວໃຈນັກສູ້. ສະໄຕການຊົກຂອງລາວແມ່ນມີສະໄຕຄ້າຍຄືກັບຂ້ອຍທີ່ສຸດ. ຂ້ອຍຄິດວ່າວັນນັ້ນມາເຖິງ ເຮົາສອງຄົນຈະໂຊຄວາມເປັນໂຕເອງໃຫ້ທຸກຄົນໄດ້ເຫັນ. ເຊື່ອວ່າທຸກຄົນຈະໄດ້ຮັບຊົມຄວາມມັນ ກາລັນຕີວ່າດຸເດືອດແນ່ນອນ. ສຳລັບທາເຄລຸ ແມ້ຈະເປີດຕົວຄັ້ງທຳອິດກັບວັນໂດຍການພ່າຍແພ້ຊຸບເປີເລັກໃນສຶກຊິງແຊ້ມເຂັມຂັດຄິກບັອກຊິງລຸ້ນພາຍເວດເມື່ອຕົ້ນປີທີ່ຜ່ານມາ ແລະ ໄຟຕໍ່ມາ ທາເຄລຸກໍໄດ້ກັບມາກູ້ສັດທາໄດ້ສຳເລັດຈາກການເອົາຊະນະນັອກຈອມບູ້ດາວລຸງຂອງມຽນມາ ທາມຊິນ ໄດ້ສົມສັກສີນັກຊົກຄິກບັອກຊິງລະດັບໂລກເມື່ອວັນທີ 27 ກັນຍາ 2024 ທີ່ຜ່ານມາ. ແລະຕອນນີ້ລາວໄດ້ໂອກາດຊົກກັບຄູ່ຕໍ່ສູ້ທີ່ເປັນໝັ້ນເປັນໝາຍ ໝາຍຕາກັນມາດົນຢ່າງສົມໃຈ. ຂ້ອຍດີໃຈທີ່ສຸດ, ໃນທີ່ສຸດເຮົາກໍໄດ້ຊົກກັນ. ລົດຖັງ ລາວໄດ້ຮັບບາດເຈັບ ເຮັດໃຫ້ແມັດຂອງພວກເຮົາໄດ້ຖືກເລື່ອນອອກໄປ, ແຕ່ແມັດນີ້ກໍເກີດຂຶ້ນຈົນໄດ້. ຂ້ອຍມີຄວາມສຸກທີ່ຈະໄດ້ຊົກໃນບ້ານເກີດຂອງຂ້ອຍ ແລະຂ້ອຍຢາກໂຊຜົນງານຕໍ່ໜ້າແຟນໆຊາວຍີ່ປຸ່ນຂອງຂ້ອຍ. ຂ້ອຍຈະສະແດງສັກກະຍະພາບທີ່ດີທີ່ສຸດໃນໄຟນີ້ ແລະຮູ້ສຶກເປັນກຽດຢ່າງຍິ່ງທີ່ຈະໄດ້ເປັນຄູ່ສຳຄັນໃນອົງກອນສິລະປະການຕໍ່ສູ້ທີ່ຍິ່ງໃຫຍ່ທີ່ສຸດຂອງວັນ. ລົດຖັງແຂງແກ່ງແທ້ໆ, ແຕ່ເຂົາຈະຂຶ້ນຊື່ເລື່ອງສະໄຕການຊົກແບບຈອມບູ້, ແຕ່ລາວກໍມີເທັກນິກທີ່ແຜ່ວພາວດ້ວຍເຊັ່ນກັນ. ຂ້ອຍບໍ່ສາມາດຟັນທົງວ່າຈະເກີດຫຍັງຂຶ້ນໄດ້ແດ່, ແຕ່ຂ້ອຍກຽມຕົວສຳລັບໄຟນີ້, ຄືກັບວ່າໄຟນີ້ຈະເປັນໄຟສຸດທ້າຍໃນຊີວິດຂອງຂ້ອຍ. ຂ້ອຍທຸ່ມເທທັງແຮງກາຍ ແລະແຮງໃຈ 100% ແລະຂ້ອຍຫວັງວ່າໄຟນີ້ຂອງພວກເຮົາຈະເປັນໄຟທີ່ຍິ່ງໃຫຍ່ທີ່ສຸດ ແລະຕ້ອງແລກກັນໄປຄັ້ງໜຶ່ງ. ລົດຖັງ ເຮົາໄດ້ເຈີກັນສັກທີ.